ໃນວັນທີ 28 ກໍລະກົດ 2026 ພະແນກສະກັດກັ້ນ ແລະ ຕ້ານການຄ້າມະນຸດ ປກສ ແຂວງບໍລິຄຳໄຊ ສົມທົບກັບສະຫະພັນແມ່ຍິງແຂວງ, ຄະນະບໍລິຫານງານຊາວໜຸ່ມແຂວງ, ພະແນກແຮງງານ ແລະ ສະຫວັດດີການສັງຄົມແຂວງບໍລິຄຳໄຊ ລົງຕິດປ້າຍຄຳຂວັນໂຄສະນາສະຕິກເກີ ຢ່າຫຼົງເຊື່ອຄຳຊັກຊວນ, ວຽກສະບາຍ, ລາຍໄດ້ສູງ, ບໍ່ມີຈິງ, ທ່ານອາດຕົກເປັນເຫຍື່ອການຄ້າມະນຸດ. ໂດຍການນຳພາຂອງທ່ານພັນໂທ ໄຊມະນີ ເພັງສະໄໝ ຮອງຫົວໜ້າຫ້ອງຕຳຫຼວດ ປກສ ແຂວງບໍລິຄຳໄຊ, ທ່ານນາງ ຄຳໃບ ບໍລິວັນ ຮອງປະທານສະຫະພັນແມ່ຍິງແຂວງ ພ້ອມດ້ວຍຄະນະ, ມີຕາງໜ້າຊາວໜຸ່ມແຂວງ, ຄະນະດ່ານສາກົນຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ, ພາກສ່ວນທີ່ກ່ຽວຂ້ອງ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ເນື່ອງໃນໂອກາດວັນສາກົນຕ້ານການຄ້າມະນຸດ 30 ກໍລະກົດຂອງທຸກໆປີ ທີ່ຈະໝູນວຽນມາບັນຈົບຄົບຮອບອີກຄັ້ງ, ການລົງຕິດປ້າຍໂຄສະນາສະຕິກເກີຢູ່ຫ້າຈຸດຄື ສວນສາທາລະນະທ່ານ ສີສົມພອນ ລະວັນໄຊ, ດ່ານສາກົນຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ, ດ່ານປະເພນີທ້ອງຖິ່ນປາກຊັນ ບຶງການ, ປກສ ຫຼັງໃໝ່, ປກສ ຫຼັງເກົ່າ. ດັ່ງທີ່ຮູ້ນຳກັນແລ້ວວ່າ, ໃນປັດຈຸບັນການຄ້າມະນຸດຍັງຄົງເປັນບັນຫາທີ່ສັງຄົມຕ້ອງໃຫ້ຄວາມສຳຄັນ, ໂດຍມີກຸ່ມມິດສາຊີບນຳໃຊ້ຮູບການຊັກຊວນທີ່ຫຼາກຫຼາຍ, ໂດຍສະເພາະການໂຄສະນາວ່າວຽກສະບາຍ, ລາຍໄດ້ສູງ, ເພື່ອຫຼອກລວງປະຊາຊົນໃຫ້ຕົກເປັນເຫຍື່ອ. ບັນດາພາກສ່ວນທີ່ກ່ຽວຂ້ອງຈຶ່ງຮຽກຮ້ອງໃຫ້ປະຊາຊົນເພີ່ມທະວີ ມີຄວາມລະມັດລະວັງ, ບໍ່ຫຼົງເຊື່ອຄຳຊັກຊວນ ຫຼື ຂໍ້ສະເໜີທີ່ເກີນຄວາມເປັນຈິງ, ພ້ອມທັງກວດສອບຂໍ້ມູນຂອງນາຍຈ້າງ ຫຼື ບໍລິສັດໃຫ້ຮອບຄອບກ່ອນຕັດສິນໃຈເດີນທາງໄປເຮັດວຽກ. ການຕົວະຍົວະຫຼອກລວງເອົາຄົນລາວໄປເຮັດວຽກຢູ່ຕ່າງປະເທດ, ການແຕ່ງງານແອບແຝງເພື່ອເຂົ້າມາເຄື່ອນໄຫວກະທຳຜິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ການຮູ້ເທົ່າທັນ ແລະ ບໍ່ຫຼົງເຊື່ອຄຳໂຄສະນາທີ່ເກີນຈິງ ຈະຊ່ວຍຫຼຸດຜ່ອນຄວາມສ່ຽງຈາກການຄ້າມະນຸດ ແລະ ຮ່ວມກັນສ້າງສັງຄົມໃຫ້ປອດໄພສຳລັບທຸກຄົນ.